ສະບາຍດີຍາຍ ຍາຍທຳອະໄລ? ຜັກ ພິກ ບັກເຂືອ. ໂອ້ຍ ອັນນີ້ບໍ່ທັນໄດ້ລົດເລີຍ ພິກກະປູກກໍບໍ່ໄດ້ຫົດ. ຕູ້ນີ້ເອົາແທ້ເດ້ ເລື່ອງປູກນີ້. ໂອ້ຍ ແຄ່ນີ້ບໍ່ມີວ່ານີ້ ປູກບໍ່ໄດ້ຫຼາຍດອກ ປູກໜ້ອຍດຽວ ປູກຫຼາຍ. ກຸ້ມຕົວນີ້ໃນນີ້ບໍ່? ໝາກນ້ອຍ ໝາກຊະນ້ອຍ. ເຫຼືອກໍຊິຕອກດອກຢູ່ ຍັງບໍ່ທັນໄດ້ເຮັດອີ່ຫຍັງ. ຖອດຍອດເບິດລະ. ມັນກະຫາຮ້ອນນີ້ພໍ່ແມ່ພີ່ນ້ອງ ມັນໜາວມັນເຢັນ ຜັກກະນານໃຫຍ່. ປູກບັກເຂືອ ບັກເຂືອຄາກົບ ເອີ ບໍ່ແມ່ນ ເຂືອຫຍັງ ເຂືອເປາະ ເຂືອເປາະ ເປັນດອກແລ້ວເດ້ ເປັນດອກແລ້ວ ກາເບ້ຍດົນແລ້ວເນາະ ກໍໄດ້ເປັນດອກແລ້ວເນາະ ຊື້ເບ້ຍເຂົາເຈົ້າມາປູກ 12 ຕົ້ນ ໄດ້ເບ້ຍມາຫ້າຕົ້ນ. ທີ່ນັ້ນມັນເປັນຄຸມແມ່ບໍ່ຢາກເອົາອັນນີ້ຜາກໃສ່ ເພາະວ່າມັນຄຸມ ນ້ຳເຢັນແລ້ວບໍ່? ເຢັນແລ້ວ ເບິດຫຼາຍຕຸກຢູ່. ມາ FC ໃຜຢາກໄດ້ຜັກຫອມໃສ່ລາບໃສ່ກ້ອຍເໝົາເດີ FC ເດີ ຢູ່ໃກ້ຢູ່ໄກຢູ່ໃສກໍແລ້ວແຕ່ ຢາກລະເໝົາໂລດ. ໃຜຊິຂ້າມລົດມາບໍ່? ມີເງິນມາເອົາເລີຍ ບໍ່ຂີ້ຖີ່ຂີ້ຕັງດອກ ຜັກຫຍ້າອັງຄາດ ໝູ່ມາຂໍກໍແບ່ງປັນກັນ ພໍ່ແມ່ພີ່ນ້ອງ ແບ່ງປັນກັນກິນ ວ່າຊັ້ນຊະ. ລົດບໍ່ຄຸ້ມ ເອົາໜ້າມານີ້ ເອົານີ້ໄປເລີຍ ມັນຄຸ້ມເກົ່າ ມັນຄຸ້ມບໍ່ຄຸ້ມມັນ. ເດ້ ຕົ້ນໄມ້ຂະນ້ອຍຕັດ ໂອ້ຍ ຂຶ້ນຢ້ານຕົກ ຂີ້ຢ້ານເດ້ຂະນ້ອຍນີ້ ຕັດລົງມາກໍກອງຢູ່ນີ້ເດ້ ພໍ່ແມ່ພີ່ນ້ອງ. ຈັກເຫັດຊິອອກບໍ່ຈັກປີນີ້ ຮະ ວ່າໄມ້ອັນຕົວເຮົາຕັດລົງ ຈັກເຫັດຊິອອກບໍ່ຈັກປີນີ້. ບໍ່ໄດ້ຊຸມມື້ນັ້ນ ມີອອກສາມຕົ້ນແລ້ວນີ້ ປູກຫຼາຍເຕີບຢູ່ເດ້ລະ. ປ້າ ຖ້າເບິ່ງບັດມັນຂຶ້ນ ພໍ່ແມ່ພີ່ນ້ອງ ຈັກຊິມີຫຍັງແດ່. ປູກໜ້ອຍໜຶ່ງ ບໍ່ໄດ້ປູກຫຼາຍ ປູກໜ້ອຍໜຶ່ງ ແຕ່ວ່າເລື່ອງຫຼາຍເລື່ອງໜ້ອຍນີ້ ເບິ່ງເອົາ ຕິດຕາມເບິ່ງພີ່ນ້ອງ ຊິຫຼາຍຊິໜ້ອຍສ່ຳໃດ ຕິດຕາມເບິ່ງເດີ. ຕິດຕາມເບິ່ງພີ່ນ້ອງ ຕິດຕາມເບິ່ງ ອອກຫຼອກເດີບັກເຂືອນີ້. ດຽວໄປຫົດບັກຮາກກ່ອນ. ນ້ອຍຈະປີ້ງຊີ້ນໝູໄດ້ຢູ່ໃນນະ ປີ້ງຊີ້ນໝູ ເອົາ ປີ້ງກິນແລງນີ້ແຫຼະ ສຸກແລ້ວ ປີ້ງສຸກແລ້ວ. ມັນອອກແບບຮາກ ໂອ້ຍ ເກືອບຕາບອດ. ມັນແທງຕາໄດ້ ແທງຕາ ຕາບອດແລ້ວບໍ່ໄດ້ເລື່ອງໃດ. ຂີ້ຄ້ານຈູງເດ້ ແມ່ນບໍ່ພໍ່ແມ່ພີ່ນ້ອງ? ຕາບອດນີ້ຂີ້ຄ້ານຈູງເດ້. ພໍໄດ້ກິນແລ້ວເດ້ ສາມຄົນ ພໍແລ້ວ ສອງສາມເຄືອກໍພໍໄດ້ກິນເດ້. ດຽວຊິເອົາມາຫົດ. ຈັ່ງຊີ້ແຫຼະ ມາຕະຫຼາດຕະການກໍຫົດຜັກຫົດຫຍ້າແບບນີ້ລະພໍ່ແມ່ພີ່ນ້ອງ. ມາແຕ່ວຽກແຕ່ການ ແມ່ນເຮົາຊິນັ່ງຢູ່ລ້າໆກໍບໍ່ໄດ້ເດ້ ມັນເຮົາເຄີຍເຮັດແຫຼະ ເຄີຍເຮັດເຄີຍຫາແຫຼະ ຍາມປູກກໍຕ້ອງປູກພໍໄດ້ກິນ ກໍບໍ່ໄດ້ຄ້ຳໄດ້ຂາຍຫຍັງດອກພໍ່ແມ່ພີ່ນ້ອງ ພໍໄດ້ກິນ ເສດຖະກິດພໍພຽງ ນີ້ແຫຼະ. ມີດິນເຮົາກໍປູກກິນ. ປູກຫຼາຍຢ່າງເດ້ພໍ່ແມ່ພີ່ນ້ອງ ສາລະພັດ ຈັກໝາກນ້ຳ ຈັກໝາກຜັກບ້ານເຮົານະພໍ່ແມ່ພີ່ນ້ອງ ໜ່ວຍໃຫຍ່ໆ ມັນຫາກເຄືອບໍ່ຍາວດອກ ປະມານວາໜຶ່ງເຄືອຫາກເປັນຫຼາຍ ຄືຂ້ານ້ອຍຖ່າຍໃຫ້ເບິ່ງຫັ້ນແຫຼະ ປີທີ່ຜ່ານມາ. ຮະ? ມັນກໍຊິບັກເລ່ນໃຫຍ່ຕິ. ເຮີ້ຍ ຫົດແດ່ກໍໄຜ່ຫັ້ນ ຈັກໜ້ອຍໄດ້ແກງໄດ້. ມັນຊື່ນແລ້ວ ມັນຕິດແລ້ວຫັ້ນ ແໜງມັນປົ່ງ ແໜງນ້ອຍໆ ມັນປົ່ງ. ບໍ່ທັນໄດ້ຊື້ດິນມາໃສ່ເດ້ນີ້ ຕົ້ນຜັກຕົ້ນຫຍ້ານີ້ ຕົ້ນໝາກກະລີບເພິ່ນກໍເປັນເຄືອແລ້ວໄດ໋ ພໍ່ແມ່ພີ່ນ້ອງ. ປີໜ້າປີໃນເຈົ້າວ່າຊິໄດ້ກິນນະບໍ່ຈັກນີ້ ຊິເຮັດຄ້າງໃສ່ ບໍ່ ເສົາກໍບໍ່ໄດ້ຊື້ມາ. ອັນນີ້ຜັກແພວ ອັນນີ້ ເບິ່ງໄດ້ມັນຖືກອັນນັ້ນເດ້ ແກ່ມາສາຍຢາງ. ກົດຜັກຊີ ເອົາມັນອ່ອນ ບຽດ ບຽດໃຫ້ມັນລຽບຮ້ອຍເນາະ. ນີ້ບຽດໃຫ້ມັນລຽບຮ້ອຍ. ຕາມເດີລູກຫຼານ ກົດໄລກົດແຊໃຫ້ສອງຕາຍາຍນີ້ແດ່. ກົດຜັກໄປພີ່ນ້ອງ ຜັກບົ່ວ ສົ່ງກຳລັງໃຈໄປໃຫ້ພີ່ນ້ອງ ເຂົ້າຖ້ຳເຂົ້າຮູໃຫ້ປອດໄພເບິດທຸກຄົນເດີ. ກູ້ໄພກໍຄືກັນ ໃຫ້ປອດໄພເບິດທຸກຄົນ ພໍ່ແມ່ພີ່ນ້ອງ ໄປຮອດຈອດເຖິງ. ໂອ້ຍ ເບິ່ງເຂົ້າພາດຽວເຂົ້າໄປແລ້ວ ຂ້ານ້ອຍເຫັນກໍຫັນໃຈຜືດຕາງແດ່ ຂ້ານ້ອຍນະບໍ່ກ້ານະ ຢ້ານ. ວ່າໃຫ້ຈະຊາດເປັນນັ້ນຕິ ຊາດຫ່າງໆຕິ ຢ້ານເດ້ຂ້ານ້ອຍ. ຄິດເບິ່ງຕົ້ນໄມ້ ຂຶ້ນຕົ້ນໄມ້ກໍຍັງສັ່ນກັບໆ ແລ້ວຂ້ານ້ອຍນີ້. ເມຍຢູ່ທາງລຸ່ມນີ້ຮ້ອງຕາຍໂຄກໆຢູ່ ຢ້ານໄມ້ທັບຫົວຜົວ. ກໍຊິຕັດນີ້ເດ້ ສາຍໄຟ ພໍ່ແມ່ພີ່ນ້ອງ ສາຍໄຟ ໂຕນີ້ສາຍເຄເບິ້ນ ໂຕນັ້ນສາຍໄຟ ຄັນບໍ່ຕັດກໍບໍ່ໄດ້ ຢ້ານມັນຫັກຫັ້ນນະ ເພາະວ່າເທິງພື້ນມັນໂດກເບິດ ຈັກມັນຊິຫັກລົງມື້ໃດກໍຍັງບໍ່ຮູ້ ກໍຕັດຖິ້ມເສຍ. ອ້າວ ຜັກບົ່ວຄືບໍ່ຫົດທົ່ວໄປ? ຜັກບົ່ວຄືບໍ່ຫົດທົ່ວ? ເບິ່ງຜັກຫອມຊີນີ້ ພໍ່ແມ່ພີ່ນ້ອງ ໃສ່ລາບໃສ່ກ້ອຍ ໂອ້ຍ ຍອດໃຫຍ່ໆ ນີ້ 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 ມັກກ້ອຍມັກລາບ ໃຜຢາກກໍມາຂໍເດີ ພໍ່ແມ່ພີ່ນ້ອງ ມາຂໍແລ້ວກໍປັນກັນມື້ກິນ. ຜັກຊີງາມ ອາກາດກໍ ໂອ້ຍ ມື້ນີ້ດີຫຼາຍ. ນີ້ມາຫົດທາງພີ້ແລ້ວໄດ໋ບາດນີ້. ບັກຄັນທິນນີ້ເຮັດຈັ່ງໃດເຫ ບໍ່ໄດ້ຊື້ຖັງມາ ຊື້ດິນມາປ່ຽນບໍ່? ເບິ່ງດູ ເພິ່ນຫົດຕົ້ນຂີ້ຫູດ ຕົ້ນຄັນທິນ ໃບຫ່ຽວເດ້ຕົ້ນຄັນທິນ. ເອີ ຫ່ຽວແລ້ວມັນບໍ່ມີດິນ ບໍ່ມີນ້ຳກິນເດ້. ໂອ້ຍ ກົດເຂົ້າໄປຈັກໜ້ອຍ ນ້ຳອັນນັ້ນມັນບໍ່ເຢັນ. ແຕ່ນ້ຳອັນນີ້ກັບນ້ຳໃຫຍ່ເດີພໍ່ແມ່ພີ່ນ້ອງ ກົດຜັກກົດຫຍ້ານີ້ ສ່ວນຫຼາຍຝົນຕົກນີ້ ໂອ້ຍ ຕົກໃສ່ເທື່ອດຽວນີ້ ໃຫຍ່ໄວແທ້ໆ ຍ່ຽວເທວະດານີ້. ອັນນ້ຳຫົດນີ້ ໂອ້ຍ ຫົດກໍບໍ່ໃຫຍ່ ບໍ່ຄ່ອຍໃຫຍ່. ເຫັນເພິ່ນຍ່ຽວລົງມາເທື່ອໃດກໍຊັດເທື່ອນັ້ນ ຕົ້ນຜັກຕົ້ນຫຍ້າ. ປູກບັກຖົ່ວເດ້ນີ້ພີ່ນ້ອງ. ຖ້າເບິ່ງມັນໃຫຍ່ເນາະ ຊິຖ່າຍເບິ່ງ ຊິຖ່າຍໃຫ້ FC ເບິ່ງ ຊອຍຍ່າງຢູ່ເດ້ພໍ່ແມ່ພີ່ນ້ອງ. ຈັກເປັນຫຼືບໍ່ເຈົ້າປູກ ຂ້ອຍບໍ່ເຂົ້າໃຈດອກ. ເຈົ້າປູກນີ້ບໍ່ຢາກບໍ່ໄດ້ກິນຊ້ຳ. ຂ້ອຍໄດ້ເນາະປູກເນາະ. ເຈົ້າປູກຕົ້ນດຽວນີ້ຕາຍເບິດລະ. ຈັ່ງຊີ້ແຫຼະ ຊີວິດການເປັນຢູ່ ພໍ່ແມ່ພີ່ນ້ອງຢູ່ເມືອງນອກເມືອງນາ ຫາກິນຄືນົກຄືໜູນີ້ແຫຼະ ຫ ຫາກິນເຊົ້າຄ່ຳ ຕື່ນເຊົ້າມາເຫັນໜ້າຈັ່ງວ່າຍັງ ມີຮອດຮັງນົກພຸ້ນເດ້ພໍ່ແມ່ພີ່ນ້ອງ ຢູ່ເທິງນີ້ ຮັງນົກກະຈອກ. ດຽວຫົດໃສ່ຖັງອັນນັ້ນຫຼາຍ ມັນດິນຈະປົງ. ອັນນີ້ຕົ້ນອັນນັ້ນເດີພໍ່ແມ່ພີ່ນ້ອງ ຕົ້ນເຄືອເຂົ້າຫໍ່ ເພາະວ່າພີ່ນ້ອງໄທເພິ່ນຮ້ອງວ່າແນວໃດ ຕົ້ນເຄືອເຂົ້າຫໍ່? ລະເພັດ ຕະບອງເພັດບໍ່? ເອີ ອັນນີ້ຕົ້ນຜັກກູດເດີພໍ່ແມ່ພີ່ນ້ອງ ຂະນ້ອຍເອົາມາປູກນີ້. ອັນນີ້ທົນເຊໂນແບບນີ້ ເບິ່ງຜັກຫອມປ້ອມນີ້ພໍ່ແມ່ພີ່ນ້ອງ ຍອດໃຫຍ່ໆ ໃສ່ລາບໃສ່ກ້ອຍນະ ໂອ້ຍ ຄັກປານຫຍັງ. ຂະນ້ອຍກິນກັບແຈ່ວກໍແຊບເດ້. ປູກທຳມະຊາດ ເຮົາບໍ່ໄດ້ໃສ່ອີ່ຫຍັງ ມີແຕ່ຊື້ດິນນີ້ແຫຼະມາໃສ່. ງາມ ມີກິນປອດໄພເຈົ້າຂອງ. ງາມຂີ້ດິນຊື່ໆ ຜັກມັນເຫ່ຽຫຼາຍ. ຕົ້ນຜັກກະສິນຫົດໃສ່ແດ່ ໃຫ້ມັນເຢັນໆແດ່. ພໍໄດ້ກິນເດ້ພໍ່ແມ່ພີ່ນ້ອງ ຜັກກະສິນກໍ ຈະໄປຄວັດມັນໄດ້. ຮະ ໂອເຄ ສະບາຍດີເພິ່ນ. ໂອ້ຍ ລົດ ລົດ ເອົາ ສະບາຍດີພີ່ນ້ອງ ຢ່າລືມກົດຕິດຕາມເດີພີ່ນ້ອງເດີ. ເອົາ ບາຍ. ໂຕນ້ອຍໆນີ້ເນາະ ໂຕນ້ອຍໆ.